ສິ່ງທີ່ແທ້ຈິງຂອງການຕອບບຸນແທນຄຸນພໍ່ແມ່ນັ້ນຄືຫຍັງ ຍາດໂຍມ? ຈະເລີນພອນໂຍມພໍ່ໂຍມແມ່ເບິດທຸກຜູ້ທຸກຄົນ, ຜູ້ໃດທີ່ຜ່ານໄປຜ່ານມາ ເຫັນຄລິບຂອງອາດຕະມາພາບແລ້ວ, ຫວັງວ່າຍາດໂຍມຟັງແລ້ວຄືຊິມີຄວາມສຸກ. ຫວັງວ່າຄລິບນີ້ຈະເປັນປະໂຫຍດແກ່ຍາດໂຍມ. ມື້ນີ້ອາດຕະມາພາບມາຕອບຍາດໂຍມເບິດທຸກຄົນທຸກທ່ານ. ບາງຄົນຖາມມາວ່າ ການຕອບບຸນແທນຄຸນພໍ່ແມ່ ສິ່ງທີ່ຖືກຕ້ອງທີ່ສຸດ ຫຼືວ່າສິ່ງທີ່ດີທີ່ສຸດນັ້ນຄືຫຍັງ? ຂໍ້ທີໜຶ່ງ ກໍຄືການຕອບບຸນແທນຄຸນຕອນທີ່ວ່າເພິ່ນຍັງມີຊີວິດຢູ່. ຂໍ້ທີສອງ ການຕອບບຸນແທນຄຸນຕອນທີ່ວ່າເພິ່ນຈາກໄປແລ້ວ. ພຽງສອງຂໍ້. ຕອນທີ່ວ່າເພິ່ນຍັງມີຊີວິດຢູ່ ຍາດໂຍມ ໂຍມພໍ່ໂຍມແມ່, ຕອນຍັງນ້ອຍເພິ່ນມັກຈະດູແລເຮົາແມ່ນບໍ່? ມັກຈະຫາອາຫານຕ່າງໆ ບໍ່ວ່າຊິເປັນເຂົ້ານ້ຳ ໂພຊະນະອາຫານມາໃຫ້ເຮົາ ມາຕ້ອນເຮົາ. ອາຫານແຊບໆນີ້ ມັກຈະຄິດເຫັນໜ້າລູກແຫຼະກ່ອນທຳອິດ ແມ່ນບໍ່? ເອົາມາຕ້ອນລູກ ເອົາມາໃຫ້ລູກ ເພື່ອໃຫ້ລູກນີ້ໄດ້ກິນ ກິນອີ່ມໜຳສຳລານ ເພື່ອໃຫ້ລູກນີ້ໃຫຍ່ໄວໆເດີ. ເຫັນບໍ່? ຄຳທີ່ວ່າເຮົາມັກຈະເຄີຍໄດ້ຍິນກໍຄືວ່າ ກິນໄວໆເດີລູກເດີ ຟ້າວໃຫຍ່ເດີ. ອັນນີ້ແຫຼະເປັນຄຳສອນຂອງແມ່ ເອີ້ນວ່າເປັນຄວາມຜູກພັນຂອງແມ່. ເວລາລູກເຈັບ ແມ່ກໍເຈັບໄປນຳເດ້ ຍາດໂຍມ. ເອີ້ນວ່າຄຳວ່າແມ່ຫັ້ນແຫຼະ ຄຳວ່າແມ່ ບຸນຄຸນຂອງແມ່ນີ້ ກໍຖືວ່າເຮົາຍາດໂຍມ ຜູ້ໃດທີ່ມີພໍ່ມີແມ່ ກໍຢ່າລືມຕອບບຸນແທນຄຸນເພິ່ນ ກ່ອນທີ່ວ່າເວລາທີ່ວ່າມັນຈະສາຍເກີນໄປ. ອັນທີສອງມາກໍຄືການຕອບບຸນແທນຄຸນຕອນທີ່ວ່າເພິ່ນຈາກໄປແລ້ວ. ເມື່ອເພິ່ນຈາກເຮົາໄປແລ້ວ ກໍເຮັດບຸນເຮັດທານໄປຫາເພິ່ນ ທຳບຸນໄປຫາເພິ່ນ ຖວາຍເຄື່ອງທານໄປຫາເພິ່ນ. ນີ້ກໍຄືການຕອບບຸນແທນຄຸນພໍ່ແມ່. ເພິ່ນຄືຊິພູມໃຈແຫຼະ ເຮົາໄດ້ເຮັດບຸນໄປຫາເພິ່ນ ເຮົາກໍໄດ້ບຸນສ່ວນໜຶ່ງ ແລ້ວກະແມ່ ຫຼືວ່າພໍ່ຂອງເຮົາທີ່ວ່າຈາກກັນໄປ ຫຼືວ່າຈາກໄປ ກໍຊິໄດ້ບຸນສ່ວນໜຶ່ງ. ພຽງສອງຂໍ້ ເຮົາເຮັດໄດ້ ກໍຖືວ່າເຮົາມີຄວາມສຸກ. ພຽງສອງຂໍ້ ຖ້າວ່າເຮົາເຮັດໄດ້ ທັງແມ່ເຮົາຜູ້ທີ່ເພິ່ນຈາກໄປແລ້ວ ເພິ່ນກໍຊິດີໃຈນຳເຮົາ ອະນຸໂມທະນາບຸນນຳເຮົາ. ເກີດຊາດຕໍ່ໄປ ກໍຊິໄດ້ກັບມາເກີດເປັນມະນຸດຮ່ວມກັນ ເປັນຄອບເປັນຄົວດຽວກັນ ເປັນພໍ່ເປັນແມ່ດຽວກັນ. ສະນັ້ນແລ້ວ ຍາດໂຍມບາງຄົນທີ່ຍັງບໍ່ທັນໄດ້ຕອບບຸນແທນຄຸນພໍ່ແມ່ ກໍຈະເລີນພອນ ດູແລເພິ່ນ ຄັນວ່າເພິ່ນຍັງມີຊີວິດຢູ່. ສະນັ້ນແລ້ວ ອາດຕະມາພາບຝາກຂໍ້ຄິດຄະຕິທຳນີ້ເປັນຄະຕິເຕືອນໃຈຍາດໂຍມ. ຫວັງວ່າຄລິບນີ້ກໍຈະເປັນປະໂຫຍດແກ່ຍາດແກ່ໂຍມ ບໍ່ຫຼາຍກໍໜ້ອຍ. ສະນັ້ນແລ້ວ ອາດຕະມາພາບຂໍໃຫ້ຍາດໂຍມມີສຸຂະພາບຮ່າງກາຍແຂງແຮງເບິດທຸກທ່ານທຸກຄົນເທີ້ນ. ສາທຸ.